ສະບາຍດີທຸກຄົນ, ມື້ນີ້ເນາະ ເຮົາຈະມາເຮັດການລະບາຍສີທີ່ຕໍ່ຈາກຄລິບທີ່ແລ້ວ. ໃນອຸປະກອນທີ່ເຮົາມີຄືເຈ້ຍທີ່ເຮົາໄດ້ແຕ້ມໄວ້ເທື່ອກ່ອນນັ້ນ, ແລ້ວກໍມີພາເລັດໃນການໃຊ້ໃນການລະບາຍສີ, ມີຟອຍລະບາຍສີ, ແລ້ວກໍມີແນວໃສ່ນ້ຳ, ເຈ້ຍທິດຊູ, ສີອາຄຣິລິກ ແລ້ວກະແນວຮອງເພື່ອບໍ່ໃຫ້ໂຕະເຮົາເປື້ອນເນາະ. ກ່ອນອື່ນໝົດເນາະ ເຮົາກໍຈະມາເລືອກສີ, ຊຶ່ງເຮົາຈະເລືອກເອົາແຕ່ສີຂາວ ແລະ ສີດຳເທົ່ານັ້ນ. ສອງສີນີ້ຈະເປັນສີທີ່ສາມາດກະຕຸ້ນການເບິ່ງເຫັນ ແລະ ພັດທະນາການທາງດ້ານປະສາດຂອງເດັກ. ສີທີ່ເຮົາໃຊ້ເນາະ ອາດຈະເປັນສີນ້ຳ, ສີນ້ຳມັນ ຫຼື ບາງຄັ້ງທ່ານກໍອາດຈະໃຊ້ບິກເຟີດ ແລ້ວແຕ່ທຸກຄົນທີ່ຈະຫາໄດ້. ດັ່ງທີ່ກ່າວໄວ້ແລ້ວໃນວິດີໂອກ່ອນເນາະ, ຖ້າຫາກວ່າໃຜບໍ່ມີເວລາກໍສາມາດປິ່ນແລ້ວເອົາມານຳໃຊ້ໄດ້ເລີຍ. ແຕ່ພວກເຮົາສອງຄົນແມ່ນພວກເຮົາຢາກເຮັດກິດຈະກຳຮ່ວມກັນເນາະ, ເພາະຄິດວ່າການລະບາຍສີນີ້ກໍເປັນການໃຊ້ເວລາຮ່ວມກັນ, ໃຊ້ສ້າງຄວາມຄິດສ້າງສັນຮ່ວມກັນ, ລົມກັນ ແລ້ວກໍເຮັດໃຫ້ເຂົ້າໃຈກັນຫຼາຍຂຶ້ນເນາະ. ໂດຍສະເພາະຄອບຄົວທີ່ມີເດັກນ້ອຍ ອາດຈະເປັນອັນຫຍັງທີ່ໜ້າສົນໃຈຫຼາຍ, ເພາະສາມາດໃຫ້ລູກໆ ແລະ ພໍ່ແມ່ມີເວລາໄດ້ໃຊ້ຮ່ວມກັນຫຼາຍຂຶ້ນ. ສຳລັບພວກເຮົາສອງຄົນເນາະ, ພວກເຮົາກໍເປັນພໍ່ແມ່ມືໃໝ່ວ່າຊັ້ນຊະ, ແລ້ວກໍຄ່ອນຂ້າງຈະມີເວລາ ເພາະວ່າຊ່ວງນີ້ກໍໄດ້ພັກວຽກແລ້ວ. ກິດຈະກຳນີ້ເຮັດໃຫ້ພວກເຮົາຮູ້ສຶກວ່າ ໃນການລະບາຍສີ ແລະ ລົມກັນໄປນັ້ນ ເຮັດໃຫ້ພວກເຮົາຜ່ອນຄາຍ ແລະ ກໍລົດຄວາມຄຽດ, ຊຶ່ງມັນສຳຄັນຫຼາຍ ຄິດວ່າສຳລັບພໍ່ແມ່ເນາະ. ນອກຈາກນີ້ແລ້ວ ພວກເຮົາຍັງຮູ້ສຶກອີກວ່າ ເປັນກິດຈະກຳໜຶ່ງທີ່ເຮົາເຮັດເອງດ້ວຍມືເນາະ ທີ່ຈະໃຫ້ລູກເຮົາໃຊ້ໃນອະນາຄົດອີກດ້ວຍ. ຖ້າຫາກວ່າຄອບຄົວໃດເນາະ ກຳລັງຊອກຫາກິດຈະກຳທີ່ເຮັດຮ່ວມກັນ ເພື່ອສ້າງຄວາມສຳພັນ, ກະຢາກແນະນຳວ່າລອງເຮັດກິດຈະກຳນີ້ລອງເບິ່ງເນາະ ກັບລູກ ຫຼືວ່າກັບຄົນໃນຄອບຄົວ. ພວກເຮົາບໍ່ຈຳເປັນຕ້ອງເປັນຄົນທີ່ແບບວ່າແຕ້ມຮູບເກັ່ງ ຫຼືວ່າມີທັກສະໃນການເຮັດສິລະປະຕ່າງໆເນາະ, ເພາະເຮົາຈະເນັ້ນເຖິງການແບບວ່າເຮັດໄປແລ້ວ ຈະອາໄສຄວາມໝັ້ນມ່ວນຊື່ນ ແລ້ວກະເນັ້ນເອົາປະສົບການທີ່ໃຊ້ຮ່ວມກັນໃນຄອບຄົວ ແລ້ວກະເປັນການສ້າງຄວາມຊົງຈຳດີໆລະຫວ່າງລູກ ແລະ ພໍ່ແມ່ອີກດ້ວຍ. ໃນການລະບາຍສີນີ້ ເຮົາກໍຈະເຮັດຕາມເຮົາໃຈມັກເລີຍເນາະ, ບາງອັນກໍພື້ນສີດຳ ບາງອັນກໍພື້ນສີຂາວ ແລ້ວແຕ່ເຮົາຢາກລະບາຍແຕ່ລະອັນ. ພວກເຮົາສອງຄົນກໍຈະແຕ້ມເນາະ, ຄອຍແຕ້ມໄປ ແຕ້ມໄປນຳ ລົມໄປນຳ. ມື້ນີ້ອາກາດໜາວແດ່ ກໍເລີຍວ່າພາກັນເຮັດນ້ຳຊາຈິບໆໄປ ເພື່ອໃຫ້ຮ່າງກາຍອົບອຸ່ນໜ້ອຍໜຶ່ງ. ອ້າຍຍົກເນາະ, ສອງຄົນກໍຍົກນ້ຳຊາ. ເມື່ອເຮົາແຕ້ມແລ້ວໆເນາະ ກໍຈະປະໃຫ້ເຈ້ຍມັນແຫ້ງ ໃຫ້ສີມັນແຫ້ງກ່ອນ, ແລ້ວຂັ້ນຕອນຕໍ່ໄປເຮົາກໍມາແຕ້ມສີຂາວທາງເທິງສີດຳເນາະ, ເພາະເຮັດແບບນີ້ມັນກໍຈະສະດວກກວ່າ. ແຕ້ມແຕ່ລະອັນສ່ວນຫຼາຍຈະເປັນຕາເນາະ. ພວກເຮົາກໍຈະແຕ້ມ ແລ້ວກະລອງໄປເນາະ, ແຕ້ມໄປ ແລ້ວກະລຶບໄປນຳຫັ້ນແຫຼະ. ຖ້າຫາກວ່າບໍ່ມັກບ່ອນໃດ ເຮົາກະແປງໃໝ່ເນາະ, ເພາະເຮົາກໍບໍ່ແມ່ນນັກແຕ້ມ. ແຕ່ສິ່ງສຳຄັນທີ່ສຸດໃນກິດຈະກຳນີ້ກໍຄືວ່າ ເຮົາເຮັດໄປແລ້ວນັ້ນ ເຮົາສາມາດມ່ວນຊື່ນ ແລ້ວກະໃຊ້ເວລາຢູ່ນຳກັນເນາະ, ອັນນັ້ນແມ່ນເປັນສິ່ງທີ່ສຳຄັນທີ່ສຸດ. ມາຮອດຂັ້ນຕອນນີ້ກໍຖືວ່າເປັນຂັ້ນຕອນສຸດທ້າຍແລ້ວ, ເຮົາກໍຈະມາຢາຍໄວ້ ແລ້ວກະປະໃຫ້ຮູບອັນເຈ້ຍນີ້ມັນແຫ້ງກ່ອນເນາະ. ເມື່ອມັນແຫ້ງແລ້ວ ເຮົາກໍສາມາດເກັບໄວ້ໃສ່ກ່ອງ ຫຼືວ່າໃສ່ຖົງເນາະ, ແລ້ວແຕ່ຄວາມສະດວກຂອງແຕ່ລະຄົນ. ນີ້ກໍຖືວ່າເສັດສິ້ນເນາະ. ສຳລັບພວກເຮົາສອງຄົນແລ້ວ, ການຊື້ເຄື່ອງຫຼິ້ນທົ່ວໄປໃນທ້ອງຕະຫຼາດ ແລະ ການເຮັດເອງນີ້ມັນມີຄຸນຄ່າທາງດ້ານຈິດໃຈແຕກຕ່າງກັນເນາະ, ເພາະມັນເປັນສິ່ງໜຶ່ງທີ່ເຮົາທຸ່ມເທທັງເວລາ ແລະກະເວົ້າງ່າຍໆວ່າ ຄວາມຕັ້ງໃຈຂອງເຮົາໃນການເຮັດອອກມາເພື່ອໃຫ້ລູກເຮົາໄດ້ຫຼິ້ນເນາະ. ແລ້ວກະສຸດທ້າຍກໍຂອບໃຈທຸກຄົນທີ່ຕິດຕາມ.